ສະບາຍດີເພື່ອນໆທຸກຄົນ. ເມື່ອວານເຮົາໄດ້ເຮັດວລັອກເທຣດເນາະ ແລ້ວກະໄດ້ເປີດອໍເດີ ອະທິບາຍຈຸດເຂົ້າຂອງເຮົາເນາະວ່າເປັນຈັ່ງໃດ. ດຽວມື້ນີ້ເຮົາຊິມາເບິ່ງອໍເດີຂອງເຮົາວ່າຕອນນີ້ເປັນຈັ່ງໃດ ຫຼືວ່າເຮົາມີການປິດອໍເດີແລ້ວບໍ່. ດຽວເຮົາມາເບິ່ງນຳກັນເນາະ. ໂອເຄ ຄືຕອນນີ້ເນາະ ດຽວດົມຊິເຂົ້າໄປແອັບ OKX ກ່ອນເນາະ. ໂອເຄ ຕອນນີ້ເຮົາຢູ່ໜ້າຂອງແອັບ OKX ເນາະ ເຮົາເຂົ້າໄປເລີຍເນາະ. ແລ້ວເຮົາເຂົ້າມາເບິ່ງກຣາຟເນາະ ເຊິ່ງອັນນີ້ເປັນກຣາຟຂອງ XRP ເນາະ. ດຽວເຮົາຈະເຂົ້າໄປເບິ່ງກຣາຟຂອງ ເມື່ອວານເຮົາເຂົ້າຊຸຍເນາະ ດຽວເຮົາຊິມາເບິ່ງກຣາຟຊຸຍວ່າເປັນຈັ່ງໃດ. ອັນນີ້ກໍຈະເປັນປະຫວັດການເທຣດເນາະ ເພາະວ່າເຮົາໄດ້ປິດອໍເດີເປັນທີ່ຮຽບຮ້ອຍ ແລ້ວກະ ຄືເວົ້າຫັ້ນແຫຼະ ເມື່ອວານດົມໄດ້ໃສ່ stop profit ໄວ້ເນາະ ແລ້ວດົມກໍຄິດວ່າ ຄືຊິບໍ່ລອດເວີຍ ຖ້າໃສ່ stop profit ຢູ່ນີ້ເນາະ ກໍເລີຍ ໂອເຄ ຄັນຊັ້ນປິດເຄິ່ງໜຶ່ງກ່ອນ ແລ້ວກະເອົາ stop profit ອອກເນາະ. ອັນນີ້ກໍຄືແຜນເນາະ ໜຶ່ງ ເຮົາຕ້ອງປິດກ່ອນ ແລ້ວກະຈຶ່ງເອົາ stop profit ອອກເນາະ ເພາະວ່າຄັນເຮົາບໍ່ເອົາ stop profit ອອກ ຈັ່ງໃດມັນກໍຂຶ້ນມາຕ່ຳຢູ່ດີເນາະ. ແລ້ວກະສອງ ກໍຄືອີກ 50% ເຮົາຄ່ອຍມາປິດຕາມຫຼັງເນາະ. ທີ່ຈິງເຮົາບໍ່ໄດ້ອອກຕາມ take profit ຂອງເຮົາເນາະ ເຮົາຄວນອອກແຖວໆນີ້ເນາະ ແຕ່ວ່າເຮົາເລືອກທີ່ຈະອອກກ່ອນເນາະ. ເຮົາຕ້ອງມາເບິ່ງກັນວ່າ ເພາະວ່າເຫດການສຳຄັນມັນຍັງມີຫຼາຍເຫດການເນາະ ບໍ່ວ່າຈະເປັນໂດນັລ ທຣຳ ວັນທີ 20 ນີ້ຈະຂຶ້ນໄປປະຕິຍານຕົນອີກເນາະ ເຮົາກໍຢ້ານກຣາຟມັນຈະພຸ່ງຂຶ້ນໄປເນາະ. ກະເຮົາມາເບິ່ງປະຫວັດການເທຣດນຳກັນເລີຍເນາະ. ຕອນນີ້ເຮົາບໍ່ມີອໍເດີເລີຍເນາະ ຕອນນີ້ເຮົາມາເບິ່ງປະຫວັດການເທຣດນຳກັນ ເຂົ້າບ່ອນນີ້ເລີຍເນາະ. ສຳລັບອໍເດີນີ້ເນາະ ບວກຢູ່ປະມານ 30% ເນາະ. ຄືເອົາງ່າຍໆ ຕອນນີ້ຫຼິ້ນໄມ້ຊັອດ ດົມບໍ່ຄ່ອຍກ້າທີ່ຈະຫຼິ້ນໄມ້ໃຫຍ່ແລ້ວເນາະ ເພາະວ່າສຳລັບອໍຄອຍມັນຄ່ອນຂ້າງສ່ຽງເນາະ ກໍເລີຍຫຼິ້ນໄມ້ນ້ອຍໆ ເອົາໄດ້ປະມານ 152 ຫຼຽນເນາະ ກໍຕົກຢູ່ປະມານ 3 ລ້ານປາຍ. ກໍຖືວ່າໂອເຄ ກັບເທຣດພໍມີຄ່າກິນເຂົ້າ ກໍໂອເຄເນາະ ສຳລັບພອດນີ້ເນາະ. ແລ້ວເຮົາຕ້ອງມາຕິດຕາມເບິ່ງວ່າຕໍ່ໄປດົມຊິເປີດອໍເດີໃດ ແລະກະດົມຊິມາເຮັດວິດີໂອໃຫ້ທຸກຄົນເບິ່ງຂຶ້ນໃໝ່ເນາະ. ເປັນຈັ່ງໃດ ຝາກທຸກຄົນຕິດຕາມ ແລະເປັນກຳລັງໃຈໃຫ້ດົມແດ່ເດີ. ແລ້ວເຈີກັນໃນວິດີໂອຕໍ່ໄປ.